ໂອ້ ກະແຕ. ໂອ້ ໂຕໃຫຍ່ເລີຍ ຖືວ່າຫາກະຖືກນະ ກະແຕກະ ຫາກະຖືກເຊົ້ານີ້ທຸກຄົນເອີຍ. ຖືວ່າໝານຢູ່ ພໍໄດ້ກິນນະ. ທັກທາຍສະບາຍດີ ແລະກະສະຫວັດດີ FC ທີ່ຕິດຕາມ ແລະກະຮັບຊົມ. ຕອນເຊົ້າມື້ນີ້ກະມາພົບກັບເຮົາອີກເຊັ່ນເກົ່າເຊັ່ນເຄີຍນະທຸກຄົນ. ມື້ນີ້ເຮົາກະຊິໄດ້ໄປລັດເສົາ ແລ້ວກະໄປຢາມກັບເລີຍ. ຕິດຕາມໄປເບິ່ງນຳເດ ວ່າຊິໄດ້ເປີນະ. ໄປຕອນເຊົ້າມື້ນີ້ກະ ນີ້ເຮົາກະຊິໄດ້ໄປ ເພາະວ່າເຮົາມາເປີດຄລິບຢູ່ທາງພີ້ນະ. ມື້ນີ້ກະເປັນມື້ທີສາມນະທຸກຄົນ. ຖືວ່າມື້ສຸດທ້າຍເລີຍ ເຮົາກະເມືອຕອນທ່ຽງ ຕອນບ່າຍນະ ເຮົາຊິໄດ້ກັບບ້ານນະມື້ນີ້. ນີ້ເຮົາກະໄດ້ເຮົາມາຮອດບ່ອນຢາມກັບ ກັບເຮົາກະຈັກຖືກຈັກຖືກແລ້ວທຸກຄົນນະ. ລຸ້ນນຳເດວ່າມັນຊິຖືກຈັກໂຕນະ. ຕອນນີ້ກະເຮົາກະໄດ້ໄປຫາຍິງກະບໍ່ໄດ້ພຸ້ນນະທຸກຄົນ ເພາະວ່າສວາຍລະ. ຕອນນີ້ກະເຮົາກະໄດ້ເຍີະເຂົ້າແລ້ວນະ ເພາະວ່າກັບເຮົາກະຫາກະໄດ້ຮືສາມຫຼັງ. ຕອນນີ້ເຮົາກະຊິໄດ້ຢາມກັບເລາະເມືອເຊີບ່ອນເລີຍນະມື້ນີ້. ທາງທີມງານເຮົາກະຖ້າຢູ່ບ່ອນເລີຍ ເຂົາບໍ່ໄກເພິ່ນກະໜຶ້ງເຂົ້າຖ້ານະທຸກຄົນ. ບາດນີ້ເຮົາກະຊິໄດ້ເຮົາໄປຫາຢາມກັບນະມື້ນີ້ ຢາມກັບເລາະເມືອເຊີບ່ອນເລີຍທຸກຄົນ. ເພາະວ່າກັບກະຈັກຖືກຈັກບໍ່ຖືກເນາະ ໄປລຸ້ນນຳເດເລີຍວ່າມັນຊິໄດ້ຈັກໂຕນະ. ນີ້ເຮົາກະຊິໄດ້ເຮົາໄປຢາມກັບ ກັບກະເຊີພຸ້ນແຫຼະທຸກຄົນເອີຍ ຫົກພຸ້ນແຫຼະ. ກະບໍ່ຖືກພີ້ເລີຍ ຮະ. ກະເຮົາກະໄດ້ຢາມກັບອອກມາແລ້ວ ເຮົາຊິໄດ້ໄປຢາມດັງໃໝ່ນຳນີ້. ຕອນນີ້ກະເຮົາກະຊິໄດ້ເຮົາໄປຢາມກັບອີກນະທຸກຄົນ. ຖືກຈະບໍ່ຖືກເນາະ. ໂອ້ ມັນກະບົກເຖີ ມັນເອົາໄປກິນເລີຍນະ ເພາະວ່າກັບອີ່ຫຼັນ. ຕອນນີ້ກະບໍ່ຖືກນະ ກັບກະ ໂອ້ ມີໝານເລີຍທຸກຄົນເອີຍ. ນີ້ກະກັບເຮົາກະເຊີນີ້ ໂອ້ ໜູແກ່ກິນໄປກິນຢູ່ມີຫຼັນກັບກະໄດ້ ໂພດຫົກເລີຍທຸກຄົນເອີຍ. ຕອນນີ້ເຮົາກະຊິໄດ້ໃຫ້ຢາມອີກ ເພາະວ່າຍັງສອງດາງນະມື້ນີ້ ກັບເຮົາກະ ສອງ ສີ່ ຫົກ ແປດ ເກົ້າຫຼັງ. ໂອ້ ຊິໄດ້ຈັກໂຕນະມື້ນີ້. ບໍ່ເຫັນກັບເລີຍທຸກຄົນ. ໂອ້ ຖືກແລ້ວນີ້ ໂອ້ ກະແຕ. ໂອ້ ໂຕໃຫຍ່ເລີຍ ຖືວ່າຫາກະຖືກນະ ກະແຕກະ ຫາກະຖືກເຊົ້ານີ້ທຸກຄົນເອີຍ. ຖືວ່າໝານຢູ່ ພໍໄດ້ກິນນະ. ຖືວ່າຍາມແລ້ງນີ້ມັນເຊີກະບໍ່ໄດ້ຖືກນະທຸກຄົນ ກັບດັກກະ ຖືວ່າຍາມຝົນນີ້ຖືກໝານດີນະ. ເຮົາກະຊິໄດ້ເມືອນຳນີ້. ຕອນນີ້ກະກັບເຮົາກະຊິໄດ້ຮືໝົດແລ້ວນະ ເພາະວ່າຍັງດາງສຸດທ້າຍນະທຸກຄົນ. ໄປລຸ້ນນຳເດເລີຍວ່າມັນຊິຖືກບໍ່ນະ. ນີ້ເຮົາກະຊິໄດ້ຮືດາງສຸດທ້າຍນະ ເພາະວ່າບໍ່ຖືກເພິ່ນນະ ດາງສຸດທ້າຍກະ ໄດ້ກະແຕໂຕດຽວທຸກຄົນ. ຕອນນີ້ເຮົາກະໄດ້ເມືອບ່ອນນະ ວ່າໄປລັດເສົາກະບໍ່ໄດ້ເນາະທຸກຄົນ. ເຮົາກະໄດ້ກະແຕໂຕດຽວຖືກກັບຊ້ຳ. ຕອນນີ້ເຮົາກະຊິໄດ້ເມືອເບິ່ງທີມງານເຮົາວ່າຊິໄດ້ຈັກໂຕ ທີມງານເຮົາຊິໄດ້ເທົ່າແດ່. ບ່າວທົນເພິ່ນໄປເຊື່ອກັບຄືເດີ. ນີ້ເຮົາກໍໄດ້ມາຮອດບ່ອນຢູ່ບ່ອນເຊົາລະ. ໂອ້ ເຊົ້ານີ້ ມັນຈະໄປໄດ້ເຊົ້ານີ້ນະ. ເຈົ້າເດ້ ໄດ້ເຈົ້າ ໄດ້ໜູແດງສອງໂຕ. ໜູທາງທີມງານເຮົາກໍມາແລ້ວກໍຈີ່ແລ້ວລະ. ໂອ້ ໜູຫວາຍຈະໝົດບັດນີ້ ໜູຫວາຍຈະໝົດ ໜູການຄືນເດ້. ຕອນນີ້ກໍປ້າໄກ່ເພິ່ນໄດ້ພັກໜູ ໄດ້ກິນໄດ້ເລີຍນະ. ໄດ້ໆ ຜັກຖົ່ວບໍ່? ຖົ່ວ ລາບມັນໄປເລີຍ ແລ້ວແຕ່. ລາບກໍໄດ້ ລາບເອົາ ຜັກເຮົາມີເດ້ ຜັກຫອມ. ຜັກເຮົາມີ. ເຄື່ອງເດ້ຊະ ເດີ ເຄື່ອງປຸງຫັ້ນເດ້. ເຂົ້າມານະ ພວກເອົາ ຮະ ແບບເດີ ບ້ານແມ່ເຖົ້າ. ນີ້ກໍປ້າໄກ່ເພິ່ນພັກແລ້ວລະ ເຮົາກໍຊິໄດ້ຕົ້ມ. ນີ້ ອັນນີ້ຍິງໄປເທົ່ານີ້ ໄປເຫັນຍິງເດ້ ຖ້າເຫັນແລ້ວກໍໂຫ ມີແຕ່ວິວທີ່ໂອໂມ. ນີ້ກໍໝໍ້ເຮົາຊິ ເຮົາກໍຕົ້ມສຸກແລ້ວນະ ເຮົາຊິໄດ້ລາບອັນນັ້ນທຸກຄົນ ເທື່ອລະໂບ່ງນີ້. ບັດນີ້ກໍຊິໄປຊູແກ້ວໄດ້ທຸກຄົນ ຊິໄດ້ຕັກອອກ ຊິໄດ້ເຮັດລາບກິນນະ. ບ້ານນີ້ເດ້ ນ້ຳມີຊ່ວຍໄປ. ຕອນນີ້ເພິ່ນກໍຊິຊຽນຊອຍຜັກຫອມນະ. ນີ້ກະປາທົນເພິ່ນຕຳແຈ່ວ. ໂອ້ຍ. ຂັນມະນາວບໍ? ໂອ້ ບໍ່ເອົາແລ້ວຕອນນີ້. ໜ້ອຍນີ້ເດ້. ພໍບໍ່? ອະໄລ ຢ່າໄປເຜັດ. ຜັກໂຂເນາະ ລາບຢູ່. ອັນເຕະກໍວ່າມີເຜັດຂະໜາດໃດ. ເຊີໃໝ່ເອີ. ໄປຈຳເມີດມັນກິນໄດ້ແລ້ວເນາະ. ແມ່ນລະ ຄັກຕອນໃຫຍ່ນີ້ແຫຼະ. ດຽວເອົາຜັກອີກເລີຍ. ຢ່າແລ້ວມັນແລ້ວ. ໂອ້ ຊິນີ້ເລີຍບໍ່? ໂຢ ເນາະ. ບໍ່ເຊື່ອເວົ້າ ບໍ່ເຊື່ອຕຳຕື້ເວົ້າຊີ້ນະ. ບໍ່ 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 ແມ່ນລະ. ໂອ້ຍ ບໍ່ຜັກກໍບໍ່ເຊື່ອ ຖ້າເຊື່ອມສົດຊ້ຳ. ເຊື່ອ ເຊື່ອ ໄມ່ ມາ ກິນມັນກ່ອນ. ອັນນີ້ເດ້ ຄັກໆໆ ນ້ຳສູດບໍ່? ເອົາ ນ້ຳສູດລະ. ມາທຸກຄົນ ກິນເຂົ້າເຊົ້າ. ໂອ້ ກິນເຂົ້າຄາກ້ອງຂີ້ໄຟ ລາບໜູ ເປັນຕາແຊບເລີຍນະ ລາບໜູກະ ນ້ຳສູດກໍມີ. ນັ່ງໂລດໄດ໋ ກິນແບບລູກທຸ່ງ ກິນເຂົ້າເຊົ້າໂລດໄດ໋ມື້ນີ້ ຖືວ່າຕາເວັນເທງລະ ເຂົ້າເຊົ້າກະ. ຕັ້ງໆ ເດ້ ຈີ່ຍັນໝົດ. ແຊບ ກິນເຂົ້າຢູ່ປ່າເນາະ. ໄປກັນເວີຍ. ແນວກິນເຮົາກໍຄືຊິເຫຼືອຫຼາຍດອກ ຍັງແຕ່ບ່າວໄກ່ເພິ່ນ ເພິ່ນອີ່ມ. ມີຜັກເມັກນະ. ແຊບບໍ່ ຜັກເມັກກັບລາບໜູ? ອຳລຳເລີຍ ເຂົ້າກັນກັນ. ນີ້ເຮົາກໍໄດ້ກິນເຂົ້າກິນນ້ຳອີ່ມແລ້ວນະ ວ່າເຮົາກໍຊິໄດ້ນອນພັກຜ່ອນຈັກໜ່ອຍ ກໍຊິໄດ້ເດີນທາງກັບບ້ານນະ. ກິນເຂົ້າກິນນ້ຳອີ່ມແລ້ວກະທາງທີມງານເຮົາກໍຊິໄດ້ປີ້ງໜູໄວ້ ປີ້ງຊຳລາໄວ້ນະ. ວ່າເຂົາແນະດິບໄດ້ໂຄເພີ່ມມັນໄດ້ຂອງ. ສ່ວນທີມງານເຮົາກໍໄດ້ໜູຜູ້ລະໂຕ ເຮົາກໍໄດ້ກະແຕ ເຮົາຊິເອົາກະແຕນີ້ນະ. ກໍຊິໄດ້ເກັບເຄື່ອງເກັບຂອງນຳນີ້ ຊິໄດ້ພະເຍາະພະຍາງ ກໍຊິໄດ້ເມືອນະ. ທີມງານເຮົາ ຮືພະຍາງລະ ເກັບເຄື່ອງຂຶ້ນລົດມາແລ້ວທຸກຄົນ. ສຳລັບເຮົາໄປລັດເຊົາກໍໄດ້ກະແຕຕົວໜຶ່ງນະ ເພາະວ່າໄປຢາມກັບນະທຸກຄົນ ຖືກັບ ເຮົາກໍໄດ້ກິນນະ ລາບໜູມື້ນີ້. ສຳລັບຄລິບນີ້ກໍຊິຂໍຈົບລົງພຽງເທົ່ານີ້ນະ. ຄລິບໜ້າພົບກັບເຮົາຄືເກົ່າ. ຂໍຂອບໃຈຜູ້ຕິດຕາມ ແລະກໍຮັບຊົມ. ບາຍບາຍທຸກຄົນ.